ມຮັກບໍ່ມີຜິດ ບໍ່ມີຖືກ ມີແຕ່ຄຳວ່າໃຫ້ອະໄພ. ເມດຕາກັນໃຫ້ຫຼາຍ ເຂົ້າໃຈກັນໃຫ້ຫຼາຍ ໃສ່ໃຈກັນໃຫ້ຫຼາຍ. ຖ້າຕ່າງຄົນຕ່າງຄິດເຖິງຄວາມຮູ້ສຶກ ຄວາມສຸກຂອງກັນແລະກັນ ຂອງອີກຝ່າຍ ມັນຈະບໍ່ມີຄຳວ່າຜິດຖຽງກັນເລີຍ. ເວລາຜິດກັນ ຢ່າໄປຫາຄຳວ່າຜິດ ຢ່າໄປຄົ້ນ ຢ່າໄປຖຽງກັນວ່າເຈົ້າເຮັດຜິດ ເຈົ້າຜິດນັ້ນຜິດນີ້ ແຕ່ຈົ່ງໃຫ້ອະໄພ ແລ້ວແກ້ໄຂ ແກ້ໄຂໃນສິ່ງທີ່ໂຕເອງເຮັດໃຫ້ອີກຝ່າຍບໍ່ມັກ ແກ້ໄຂໃນສິ່ງທີ່ອີກຝ່າຍຂຸ້ນເຄືອງໝອງໃຈ ແກ້ໄຂໃນສິ່ງທີ່ອີກຝ່າຍບໍ່ປາດຖະໜາ. ແລ້ວຖ້າທຸກຄູ່ຄິດແລ້ວປະຕິບັດຕາມນີ້ ມັນຈະບໍ່ມີຄຳວ່າຜິດຖຽງກັນ ຈະຢູ່ກັນດ້ວຍຄວາມເຂົ້າໃຈ ຈະຢູ່ກັນ ຍິ່ງເຮົາຢູ່ກັນດົນໆໄປນະ ມັນຈະຍິ່ງແບບຢູ່ຄືໝູ່ ຈະບໍ່ແມ່ນຢູ່ຄືຄົນຮັກ ເພາະວ່າຢູ່ຄືໝູ່ ຄືມັນຈະເຂົ້າໃຈ ມັນຈະບໍ່ຄ່ອຍຫາເລື່ອງຜິດ ມັນຈະບໍ່ຄ່ອຍເກັບນັ້ນເກັບນີ້ມາລັອກແລັກບອກແວກກັນ ແຕ່ມັນຈະມີຄຳວ່າຄືໃຫ້ກຽດ ໃຫ້ກຽດ ຮັກສານ້ຳໃຈ ຄິດເຖິງອີກຝ່າຍວ່າຖ້າຕົວເອງເຮັດໃນສິ່ງນີ້ແລ້ວ ອີກຝ່າຍຮູ້ເຂົ້າຈະເປັນແບບໃດ ຈະຮູ້ສຶກແບບໃດ ຈະເສຍໃຈບໍ່ ຈະມີຄວາມສຸກບໍ່. ຖ້າຕ່າງຝ່າຍຕ່າງຄິດແບບນີ້ ຈະບໍ່ມີຄຳວ່າຜິດກັນ. ຄວາມຮັກເວລາຜົວເມຍແນ່ນອນ ຢູ່ນຳກັນໄປ ມັນຈະມີຜິດມີຖຽງກັນແນ່ນອນ ຈະມີແບບ ຂ້ອຍບໍ່ມັກ ຈະມີຄຽດມີຫຍັງກັນແນ່ນອນ. ແຕ່ມາຄິດວ່າເຮົາຄຽດໄປແລ້ວ ຖ້າເຮົາຍັງຮັກກັນ ເວລາຄົນຄຽດກັນ ຄົນຜິດກັນ ຖ້າສອງຄົນຍັງຮັກກັນນະ ມັນບໍ່ໄດ້ມີຄວາມສຸກເດ້ ແຕ່ມັນຈະທຸກຢູ່ໃນໃຈ ຂຸ້ນເຄືອງໝອງໃຈ. ດັ່ງນັ້ນ ຖ້າເວລາເຮົາຢູ່ນຳກັນ ແລ້ວເຮົາຍັງມີພື້ນຖານຂອງຄວາມຮັກກັນຢູ່ ຈົ່ງປັບປຸງ ແລະ ແກ້ໄຂ ເຮັດໃນສິ່ງທີ່ອີກຝ່າຍມັກ ເຮັດໃນສິ່ງທີ່ອີກຝ່າຍມີຄວາມສຸກ. ຄືເຈົ້າກໍເຮັດໃຫ້ຂ້ອຍມີຄວາມສຸກ ຂ້ອຍກໍເຮັດໃຫ້ເຈົ້າມີຄວາມສຸກ ແບບນີ້ມັນກໍຢູ່ກັນຍືດຍາວ ບໍ່ມີບັນຫາເລື່ອງມືທີສາມ ບໍ່ມີບັນຫາເລື່ອງຜິດຖຽງກັນມາແນ່ນອນ. ເວລາຊີວິດຄົນເຮົາມັນສັ້ນ ຄຽດກັນ ຄືນຄົມ ມັນບໍ່ໄດ້ມີເຮັດໃຫ້ອີກຝ່າຍມີຄວາມສຸກເລີຍ. ຖ້າໃຈສອງຄົນຍັງຮັກກັນຢູ່ ປ່ອຍວາງ ທຳຄວາມເຂົ້າໃຈ ແລ້ວຄິດວ່າ ຄິດຄຳນຶງກ່ອນທຸກຄັ້ງທີ່ເຮົາຈະເຮັດຫຍັງໄປ ວ່າອີກຝ່າຍຈະມີຄວາມສຸກບໍ່ ເຮັດໄປແລ້ວເຂົາຈະເສຍໃຈ ເຂົາຈະເສຍຄວາມຮູ້ສຶກກັບການກະທຳເຮົາບໍ່. ຖ້າຕ່າງຝ່າຍຕ່າງຄິດແບບນີ້ ຈະຢູ່ກັນຍືດ ແລະ ເວລາມີບັນຫາເຂົ້າມາ ບໍ່ວ່າບັນຫາຈະໜັກໜາສ່ຳໃດ ຈັບມືກັນໄວ້ ໃຫ້ກຳລັງໃຈກັນໄວ້ ເວົ້າໃຫ້ຮູ້ສຶກດີ ບໍ່ຕ້ອງເວົ້າທັບຖົມ ຫຼື ບັ່ນທອນຈິດໃຈ. ອີກຝ່າຍເຂົາຮູ້ຢູ່ແລ້ວ ຖ້າເຂົາຜິດພາດ ເຂົາຮູ້ຢູ່ແລ້ວວ່າເຂົາຜິດພາດ. ແຕ່ຖ້າເຮົາເວົ້າໃຫ້ເຂົາຮູ້ສຶກດີ ໃຫ້ກຳລັງໃຈກັນຫຼາຍໆ ບໍ່ຕ້ອງໃຊ້ຄຳເວົ້າບັ່ນທອນຈິດໃຈກັນ ເຊື່ອວ່າຊີວິດຄູ່ຈະໄປກັນຍືດຍາວ.